ໃຫ້ຈື່ເອົາໄວ້ເດີ້ ບໍ່ຖືກເຊີນຢ່າໄປ ຊວນຊ້າຢ່າໄປ. ສະບາຍດີທຸກໆຄົນເນາະ, ມື້ນີ້ກໍມາພົບກັບຂ້າພະເຈົ້າອີກເທື່ອໜຶ່ງເນາະ. ມື້ນີ້ແມ່ນຈະມາເວົ້າປະເດັນກ່ຽວກັບເລື່ອງຂອງການເຊີນຊວນ. ການເຊີນຊວນໂຕນີ້ຈະເປັນການເຊີນຊວນໃນເນື່ອງໂອກາດໄປງານດອງ, ງານລ້ຽງ, ງານວັນເກີດ, ງານສັງສັນຕ່າງໆເນາະ. ເຊິ່ງກໍມີຢູ່ວ່າ ບໍ່ຖືກເຊີນເນາະ ຫ້າມໄປ, ຢ່າໄປເດັດຂາດ. ເພາະວ່າການທີ່ບຸກຄົນຄົນໜຶ່ງ ບໍ່ວ່າຈະເປັນພີ່ນ້ອງ, ໝູ່ຄູ່ ຖ້າວ່າເພິ່ນຈັດງານ ບໍ່ວ່າຈະເປັນງານດອງ, ງານລ້ຽງ, ງານອີ່ຫຍັງກໍແລ້ວແຕ່ຫັ້ນນະ, ຖ້າເພິ່ນບໍ່ເຊີນເຮົາໄປ ກໍເທົ່າກັບວ່າເພິ່ນບໍ່ໄດ້ຢາກໃຫ້ເຮົາໄປເນາະ. ໃນເມື່ອເປັນແບບນັ້ນແລ້ວ ເຮົາກໍບໍ່ຄວນທີ່ຈະໄປ. ເຮົາຕ້ອງເຄົາລົບເຂົາ, ໃຫ້ກຽດເຂົາ, ໃຫ້ຄວາມເປັນສິດເຂົາ ທີ່ວ່າເຂົາບໍ່ໄດ້ເຊີນເຮົາໄປ, ກໍຄືເຮົາຍອມຮັບໃນຄວາມຄິດຂອງເຂົາໄປເນາະ. ແລ້ວປະເດັນທີສອງກໍຄື ເຊີນຊ້າ ຫຼືວ່າຊວນຊ້າຫັ້ນນະ ຢ່າໄປ. ໂຕນີ້ເນາະ ມັນອາດຈະເກີດຂຶ້ນໃນຫຼາຍແບບເນາະ, ເຊິ່ງວ່າໃນການຊວນຊ້າໂຕນີ້ນີ້ ມັນຈະມີປະເດັນຂອງຄົນທີສາມ. ຕົວຢ່າງວ່າ ຂ້າພະເຈົ້າເນາະ ເປັນໝູ່ກັບຜູ້ຊື່ A ແລະ ຜູ້ຊື່ B ເນາະ, ແລ້ວຜູ້ຊື່ A ຫັ້ນຈັດງານວັນເກີດ ແລ້ວໄປຊວນກັບຜູ້ຊື່ B ແຕ່ວ່າບໍ່ໄດ້ຊວນຂ້າພະເຈົ້າເນາະ, ແລ້ວຜູ້ຊື່ B ກໍໄປງານກັບຜູ້ຊື່ A ເນາະ, ແລ້ວກໍໄດ້ຖາມວ່າ ໄດ້ຊວນຜູ້ນັ້ນໄປບໍ່? ກໍຄືໝາຍເຖິງຂ້າພະເຈົ້າເນາະ, ເປັນຫຍັງຄືບໍ່ຊວນລາວແດ່? ອາດຈະຖາມທຳນອງນັ້ນ ແລ້ວເຮັດໃຫ້ຜູ້ຊື່ A ຫັ້ນແບບອຶດອັດໃຈ, ລຳບາກໃຈ, ອາດຈະບໍ່ຢາກຈະຕອບເນາະ ຫຼືບໍ່ກໍແບບ ເຂົາຖາມມາຂະໜາດນັ້ນແລ້ວຫັ້ນນະ ຊວນດີກວ່າຫັ້ນນະ, ກໍເລີຍເກີດມີການຊວນຂ້າພະເຈົ້າໄປເນາະ. ອັນນີ້ເປັນຕົວຢ່າງຊື່ໆເນາະ, ຊວນໄປເນາະ, ອາດຈະຄ້າງຄາທີ່ວ່າ ບຸກຄົນທີສາມ ກໍຄືຜູ້ຊື່ B ຫັ້ນຖາມ ແລ້ວມາຊວນຂ້າພະເຈົ້າແບບນັ້ນເນາະ. ຖ້າວ່າເປັນແບບນີ້ເນາະ ບໍ່ຕ້ອງໄປເນາະ, ເພາະວ່າເຈົ້າພາບ ຫຼືວ່າຜູ້ຊື່ A ບໍ່ໄດ້ຕັ້ງໃຈທີ່ວ່າຈະຊວນເຮົາໄປຕັ້ງແຕ່ທຳອິດຢູ່ແລ້ວເນາະ. ບັດນີ້ເຮົາຈະມາເວົ້າປະເດັນຂອງຜູ້ຊື່ B ທີ່ວ່າເປັນບຸກຄົນທີສາມ ເວລາທີ່ວ່າໄປງານເນາະ ແລ້ວເຂົາເຊີນຕົວເອງໄປ ແຕ່ວ່າເຂົາບໍ່ໄດ້ເຊີນໝູ່ອີກຄົນໄປ ຄືບໍ່ໄດ້ຊວນເຮົາໄປຫັ້ນນະ. ຂໍໄດ້ບໍ່? ຢ່າໄປຖາມເຈົ້າພາບໄດ້ບໍ່ວ່າ ໄດ້ຊວນຜູ້ນັ້ນໄປບໍ່? ເປັນຫຍັງຄືບໍ່ຊວນລາວໄປແດ່ເນາະ? ເພາະວ່າການຖາມແບບນີ້ນະ ມັນເປັນການທີ່ແບບວ່າ ຊິວ່າຈັ່ງໃດ ເສຍມາລະຍາດໜ້ອຍໜຶ່ງເນາະ, ແບບ ມັນຄືແບບຢາກບັງຄັບໃຫ້ຜູ້ຊື່ A ຫັ້ນນະ ຊວນຜູ້ນີ້ຜູ້ນັ້ນໄປນຳ ທັງໆທີ່ມັນເປັນສິດຂອງເຂົາເນາະ, ສິດຂອງຜູ້ຈັດງານທີ່ວ່າຢາກຈະຊວນໃຜ ຫຼືວ່າບໍ່ຊວນໃຜກໍຕາມ. ແລ້ວມັນເຮັດໃຫ້ແບບເຈົ້າພາບ ຫຼືວ່າເຈົ້າຂອງງານຫັ້ນນະ ອຶດອັດ, ບາງທີກໍບໍ່ຮູ້ແນວຊິເຮັດ ຈຳເປັນຕ້ອງໄດ້ຊວນ ທັງໆທີ່ວ່າບໍ່ຢາກຊວນເນາະ. ແລ້ວບັດນີ້ມາກັບທີ່ປະເດັນຂອງເຮົາເນາະ, ກໍລະນີທີ່ວ່າຖ້າເປັນໝູ່ກັນແບບນັ້ນເນາະ, ເຂົາຊວນໝູ່ເຮົາໄປແບບນັ້ນຫັ້ນນະ, ແລ້ວເຂົາບໍ່ໄດ້ຊວນເຮົາໄປ ແລ້ວໝູ່ເຮົາຫັ້ນນະ ຜູ້ຊື່ B ຫັ້ນນະ ມາຊວນເຮົາໄປ, ເຮົາກໍບໍ່ຄວນທີ່ຈະໄປ. ເພາະວ່າຫຍັງ? ເພາະວ່າເຈົ້າພາບຫັ້ນນະ ເຂົາແບບ ຖ້າເຂົາຢາກຈະຊວນເຮົາຫັ້ນນະ ເຂົາຊວນເຮົາໄປແລ້ວເນາະ, ເຂົາບໍ່ຕ້ອງຖ້າໃຫ້ຄົນທີສາມມາຊວນເຮົາໄປ. ແລ້ວໃນການທີ່ວ່າແບບໝູ່ບຸກຄົນທີສາມມາຊວນເຮົາໄປຫັ້ນນະ ແລ້ວເຮົາປະຕິເສດໄປ ເຂົາອາດຈະເວົ້າແບບນີ້ແບບນັ້ນໃສ່ ກໍຢ່າເຂົາໄປເນາະ. ການທີ່ວ່າເຮົາເຮັດແບບນີ້ຫັ້ນນະ ການທີ່ເຮົາປະຕິເສດໄປແບບນີ້ໄປຫັ້ນນະ ມັນບໍ່ໄດ້ໝາຍຄວາມວ່າເຮົາຫັ້ນນະ ເປັນຄົນທີ່ວ່າອວດໂອ່ງທະນົງຕົນ ຫຼືວ່າຍິ່ງ ຫຼືວ່າເອົາແທ້ເອົາວ່າເນາະ, ແຕ່ວ່າມັນເປັນການໃຫ້ກຽດຕົວເອງເນາະ. ໃຫ້ກຽດຕົວເອງແບບໃດ? ກໍຄືເຂົາບໍ່ໃຫ້ໄປ ເຂົາບໍ່ຊວນໄປ ເຮົາກໍຍອມຮັບໃນການຕັດສິນໃຈຂອງເຂົາ ກໍຄືບໍ່ໄປ, ບໍ່ໄປບຸກລຸກຄວາມເປັນສ່ວນຕົວຂອງເຂົາ. ເພາະວ່າຖ້າເຮົາໄປເນາະ ໂຕນີ້ມັນມີຫຼາຍຢ່າງ. ສົມມຸດເນາະ ຢູ່ໆເຮົາກໍໄປໂດຍພາລະການ ໄປ ເຈົ້າພາບເຂົາກໍບໍ່ເວົ້ານຳໃດບັດນີ້ເນາະ, ບໍ່ໄດ້ສົນໃຈນຳ. ເພາະວ່າຫຍັງ? ເພາະເຂົາບໍ່ໄດ້ສົນໃຈທີ່ວ່າຈະຊວນຕັ້ງແຕ່ແລກຢູ່ແລ້ວ. ກໍລະນີທີສອງ ສົມມຸດວ່າມັນເກີດເລື່ອງຂຶ້ນມາ ເຈົ້າໄປແລ້ວບັງເອີນມັນເກີດເລື່ອງຂຶ້ນມາ ຜິດກັນ ຫຼືວ່າເວົ້າຫຍັງທີ່ແບບມັນບໍ່ຖືກຄໍຕໍ່ກັນຫັ້ນນະ ຫຼືວ່າມີບັນຫາກັນ ເຈົ້າຕ້ອງໄດ້ຮັບຜິດຊອບເດ້ ເຂົາຊິວ່າ ຂ້ອຍບໍ່ໄດ້ເຊີນເຈົ້າມາເດ້ນະ ມັນເປັນແບບນີ້ເນາະ. ດັ່ງນັ້ນທຸກຄົນຕ້ອງຈື່ເອົາໄວ້ເນາະ ງານໃດກໍຢ່າ ພີ່ນ້ອງກໍຢ່າ ພີ່ນ້ອງ ໝູ່ເພື່ອນສະໜິດ ຫຼືວ່າຄົນຮັກອີ່ຫຍັງກໍແລ້ວແຕ່ຫັ້ນນະ ຖ້າວ່າເພິ່ນບໍ່ເຊີນເຮົາໄປຫັ້ນນະ ເຮົາບໍ່ຕ້ອງໄປ ແລ້ວຖ້າວ່າເພິ່ນຊວນຊະກໍບໍ່ຕ້ອງໄປເນາະ ເພາະວ່າຖ້າເຂົາຢາກໃຫ້ເຮົາໄປ ເຂົາຕ້ອງເຊີນເຮົາ ແລະ ຊວນເຮົາຕັ້ງແຕ່ທຳອິດຢູ່ແລ້ວ.